ເສັດ. ອັນນີ້ແມ່ນບໍລິການ. ຫ້າ ການໄລ່ຂໍ້ມູນລະດັບໜຶ່ງຂອງຜູ້ເສຍຫາຍ ແມ່ນຈັດການກັບສະມາຊິກ. ຫົກ ການໄລ່ຂໍ້ມູນລະດັບໜຶ່ງຂອງຜູ້ເສຍຫາຍ ແມ່ນລາຍງານ. ເຈັດ ແລະ ຕົວນີ້ແມ່ນແຜນວາດລວມຂອງການໄລ່ຂໍ້ມູນລະດັບໜຶ່ງ. ຕໍ່ໄປກໍຂໍມອບໃຫ້ທ່ານສິດທິໄລ. ເຂົ້າໄປການໄລ່ຂໍ້ມູນລະດັບສອງຂອງໂປຣເຊັສທີໜຶ່ງ. ອັນນີ້ເປັນໂປຣເຊັສຈັດການຂໍ້ມູນເນາະ. ຜູ້ບໍລິຫານຈະມີໜ້າທີ່ໃນການຈັດການຂໍ້ມູນຫົວໜ່ວຍ, ຂໍ້ມູນປະເພດສິນຄ້າ, ຂໍ້ມູນສິນຄ້າ ແລະ ຂໍ້ມູນພະນັກງານ ແລະ ຂໍ້ມູນຜູ້ສະໜອງ, ຂໍ້ມູນລາງວັນ ແລະ ຂໍ້ມູນສ່ວນຫຼຸດ. ແລະ ພະນັກງານຈະມີໜ້າທີ່ໃນການຈັດການຂໍ້ມູນລູກຄ້າ, ຂໍ້ມູນບາໂຄດນະ. ແລະ ຂໍ້ເກົ້າ ການໄລ່ຂໍ້ມູນລະດັບສອງຂອງໂປຣເຊັສທີສອງ ຄືສັ່ງຊື້ສິນຄ້າ. ຢູ່ໃນໂປຣເຊັສສັ່ງຊື້ສິນຄ້ານີ້ ຜູ້ບໍລິຫານຈະເປັນຜູ້ສັ່ງຊື້ຢ່າງດຽວ. ພະນັກງານຈະບໍ່ມີສິດໃນການສັ່ງຊື້ສິນຄ້າ. ເຊັ່ນວ່າ ກ່ອນທີ່ຈະສັ່ງຊື້ສິນຄ້າ ແມ່ນຈະໄດ້ກວດສອບສິນຄ້າທີ່ຍັງເຫຼືອໜ້ອຍ ແລະ ກວດສອບສິນຄ້າທີ່ຕ້ອງການສັ່ງຊື້, ກວດສອບສິນຄ້າທີ່ມີການຈອງ. ຫຼັງຈາກນັ້ນກໍບັນທຶກເຂົ້າສູ່ລະບົບ ແລະ ພິມໃບບິນອອກ ສົ່ງໃຫ້ຜູ້ສະໜອງເນາະ. ແລ້ວຂໍ້ 10 ການໄລ່ຂໍ້ມູນລະດັບສອງຂອງໂປຣເຊັສທີສາມ. ຕົວນີ້ຈະແມ່ນໂປຣເຊັສນຳເຂົ້າສິນຄ້າ. ເມື່ອສັ່ງຊື້ສິນຄ້າໄປແລ້ວ ຈະມີການນຳເຂົ້າສິນຄ້າ, ຈະມີການນຳເຂົ້າສິນຄ້າ. ເມື່ອສິນຄ້າເຂົ້າມາຮອດ ຈະໄດ້ກວດສອບລະຫັດສິນຄ້າທີ່ສັ່ງຊື້. ອັນນີ້ກວດສອບສິນຄ້ານຳເຂົ້າ. ຫຼັງຈາກນັ້ນກໍຮັບສິນຄ້າ. ຂໍ້ທີ 11 ການໄລ່ຂໍ້ມູນລະດັບສອງຂອງໂປຣເຊັສທີສີ່. ອັນນີ້ຄືບໍລິການ. ຢູ່ໃນໂປຣເຊັສບໍລິການນີ້ ຈະມີຂາຍສິນຄ້າ ແລະ ຈອງສິນຄ້າ. ຂໍ້ທີ 12 ການໄລ່ຂໍ້ມູນລະດັບສອງຂອງໂປຣເຊັສທີຫ້າ ແມ່ນຈັດການບັດສະມາຊິກ. ເມື່ອລູກຄ້າເຂົ້າມາຊື້ສິນຄ້າໃນຮ້ານແລ້ວ ຈະມີການຖາມລູກຄ້າວ່າຕ້ອງການອອກບັດສະມາຊິກບໍ່? ແລະ ເມື່ອລູກຄ້າຕ້ອງການ ຈະໄດ້ອອກບັດສະມາຊິກໃຫ້ກັບລູກຄ້ານະ. ແລ້ວລູກຄ້າສາມາດເກັບຄະແນນຈາກການຊື້ສິນຄ້າ ແລ້ວເອົາມາແລກລາງວັນໄດ້ນະ. ແລະ ຂໍ້ທີ 13 ການໄລ່ຂໍ້ມູນລະດັບສອງຂອງໂປຣເຊັສທີຫົກ ນີ້ຄືໂປຣເຊັສລາຍງານ. ຢູ່ໃນໂປຣເຊັສນີ້ ຜູ້ບໍລິຫານຈະເປັນຜູ້ລາຍງານຢ່າງດຽວ, ເຊິ່ງມັນຈະໄດ້ລາຍງານຂໍ້ມູນລາຍຈ່າຍ, ລາຍຮັບ, ຂໍ້ມູນສິນຄ້າຂາຍດີ, ຂໍ້ມູນສິນຄ້າໂປຣໂມຊັນ ແລະ ຂໍ້ມູນລູກຄ້າ. ນີ້ຄືແຜນວາດ Entity Relationship ນະ, ເຊິ່ງວ່າຢູ່ໃນລະບົບຂອງພວກເຮົາຈະມີຫຼາຍໆຕາລາງທີ່ມີການພົວພັນກັນ. ມາສະຫຼຸບແລ້ວ ຈຸດປະສົງໃນການຂຽນບົດໂຄງການຈົບຊັ້ນໃນຄັ້ງນີ້ແມ່ນເພື່ອສ້າງລະບົບບໍລິຫານຮ້ານຂາຍປຶ້ມ ແລະ ເຄື່ອງດື່ມວິທະຍຸ ໃຫ້ເຈົ້າຂອງຮ້ານໃຊ້ຢ່າງມີປະສິດທິພາບເນາະ. ຜ່ານການພັດທະນາລະບົບຂອງພວກເຮົານີ້ ພວກຂ້າພະເຈົ້າໄດ້ເຫັນຈຸດສຳຄັນ ແລະ ການພັດທະນາຂອງລະບົບເນາະ, ເຊິ່ງພວກຂ້າພະເຈົ້າໄດ້ລວບລວມເອົາຈຸດດີ ແລະ ຄວນໄດ້ຮັບໃນຈຸດດີ ຈຸດອ່ອນ ບາງກໍລະນີ ແລະ ດັ່ງນີ້ຄືຈຸດດີ ສາມາດຈັດເກັບຂໍ້ມູນໄດ້ເປັນຢ່າງດີ ຊ່ວຍໃຫ້ການບໍລິການໃນຮ້ານສະດວກ ແລະ ວ່ອງໄວຂຶ້ນ, ຄົ້ນຫາຂໍ້ມູນຕ່າງໆໄດ້ຕາມຄວາມຕ້ອງການ, ສາມາດອອກບັດສະມາຊິກໄດ້, ລູກຄ້າສາມາດສະສົມຄະແນນໄດ້ ແລະ ລາງວັນໄດ້, ສາມາດສ້າງບາໂຄດ ເຈເນີເຣດບາໂຄດ, ສາມາດລາຍງານຂໍ້ມູນໄດ້ຕາມຄວາມຕ້ອງການໂດຍວ່ອງໄວ. ແລະ ນີ້ຄືຈຸດຄົງຄ້າງ ມັນຍັງບໍ່ສາມາດຈອງສິນຄ້າຜ່ານອິນເຕີເນັດ ແລ້ວກະລູກຄ້າທົ່ວໄປຍັງບໍ່ສາມາດຈອງສິນຄ້າໄດ້ ແລະ ຍັງບໍ່ມີລະບົບຕິດຕາມການມາເຮັດວຽກຂອງພະນັກງານ ແລະ ຈ່າຍເງິນເດືອນພະນັກງານ, ຍັງບໍ່ສາມາດເກັບກຳລາຍຈ່າຍຕ່າງໆພາຍໃນຮ້ານ, ຍັງບໍ່ສາມາດຊຳລະຄ່າສິນຄ້າໂດຍບັດເຄຣດິດ. ແລະ ຍັງບໍ່ສາມາດເກັບລະຫັດ ISBN ໄດ້. ໃນຂໍ້ສະເໜີໃນການຄົ້ນຄວ້າຕໍ່ໄປ ເພື່ອໃຫ້ພັດທະນາລະບົບການຈອງສິນຄ້າແບບອອນລາຍ ແລະ ພັດທະນາລະບົບຊຳລະຄ່າສິນຄ້າດ້ວຍບັດເຄຣດິດ, ພັດທະນາລະບົບຕິດຕາມການຈ່າຍເຂົ້າຈ່າຍອອກ ແລະ ຈ່າຍເງິນເດືອນໃຫ້ພະນັກງານ ແລະ ພັດທະນາລະບົບເກັບກຳການໃຊ້ຈ່າຍຕາມພາຍໃນຫ້າງ. ຕໍ່ໄປຂໍ້ 7 ແມ່ນເດໂມໂປຣແກຣມ. ຢູ່ໃນຂໍ້ 7 ນີ້ຈະໃຫ້ພີ່ມາສາທິດໂປຣແກຣມໃຫ້ເບິ່ງວ່າເປັນຈັ່ງໃດ. ອັນນີ້ຂ້າພະເຈົ້າຂໍນຳສະເໜີຕໍ່ເດໂມໂປຣແກຣມເນາະ. ເຊິ່ງລະບົບຂອງພວກເຮົານີ້ສາມາດລັອກອິນໄດ້ສອງສະຖານະ ຄືເນາະ ແອັດມິນກັບຢູເຊີເນາະ. ເຊິ່ງໃນທີ່ນີ້ຂ້າພະເຈົ້າມາເຂົ້າໃນນາມຂອງແອັດມິນເນາະ. ລະບົບຂອງພວກເຮົາປະກອບໄປດ້ວຍຫົກໜ້າວຽກຫຼັກໆ ຄືເນາະ ຄືໜ້າວຽກທີໜຶ່ງຄືຈັດການຂໍ້ມູນ ແລະ ໜ້າວຽກທີສອງຄືສັ່ງຊື້ສິນຄ້າ, ໜ້າວຽກທີສາມນຳເຂົ້າສິນຄ້າ, ໜ້າວຽກທີສີ່ບໍລິການ ແລະ ໜ້າວຽກທີຫ້າຈັດການບັດສະມາຊິກ, ໜ້າວຽກທີຫົກລາຍງານ. ເຊິ່ງໜ້າວຽກຈັດການຂໍ້ມູນສິນຄ້ານີ້ຈະມີຢູ່ຂໍ້ມູນຫົວໜ່ວຍ, ຂໍ້ມູນປະເພດ, ຂໍ້ມູນສິນຄ້າ, ຂໍ້ມູນລາງວັນ, ຂໍ້ມູນບາໂຄດ, ຂໍ້ມູນລູກຄ້າ, ຂໍ້ມູນຜູ້ສະໜອງ, ຂໍ້ມູນພະນັກງານ ແລະ ຂໍ້ມູນສ່ວນບຸກຄົນ. ແລະ ໂຕໜ້າວຽກຕົວທີສອງ ເຮົາເຂົ້າໄປ ເຂົ້າຮຽນໄປກວດສອບເລີຍ. ຢ່າງຂ້າພະເຈົ້າຢາກສັ່ງຊື້ສິນຄ້າ ນີ້ກໍຕ້ອງກວດສອບກ່ອນວ່າມີສິນຄ້າຫຍັງແດ່ທີ່ຂ້າພະເຈົ້າຕ້ອງການສັ່ງຊື້ເນາະ. ສັ່ງຊື້ເລີຍ. ນີ້ກ່ອນທີ່ຂ້າພະເຈົ້າຈະສັ່ງຊື້ສິນຄ້ານີ້ ຂ້າພະເຈົ້າຕ້ອງຄຳນຶງເຖິງຜູ້ສະໜອງກ່ອນວ່າ ຂ້ອຍຈະສັ່ງຊື້ຈາກຜູ້ສະໜອງໃດ. ເຊິ່ງໃນທີ່ນີ້ຂ້າພະເຈົ້າມີຜູ້ສະໜອງຂອງ CA ເນາະ. ແລ້ວໃຫ້ສ້າງລາຍການນີ້ ລາຍການນີ້ ແລ້ວຖ້າຂ້າພະເຈົ້າຢາກສ້າງເພີ່ມເຕີມອີກເນາະ ກໍເຂົ້າໄປຕົວນີ້ເລີຍ ແລ້ວເລືອກຜູ້ສະໜອງຂອງ CA. ແລ້ວຂ້າພະເຈົ້າຈະຊື້ The Oscar Scenery ໄປ ທັງໝົດສາມລາຍການເນາະ. ເຊິ່ງຈຳນວນຕົວນີ້ເຮົາສາມາດແກ້ໄຂໄດ້ເນາະ ຕົວຢ່າງ ຂ້ອຍຢາກແກ້ໄຂຕົວນີ້ເປັນສາມ ຕົວນີ້ໃຫ້ເປັນສີ່ເນາະ ແກ້ໄຂເລີຍ. ຕົວນີ້ ທັງໝົດມີແປດຈຳນວນເນາະ ສາມລາຍການ. ແລ້ວບາດນີ້ ຖ້າສິນຄ້າມາ ສິນຄ້າຕົວທີ່ເຮົາສັ່ງມາ ເຮົາເຂົ້າມາໃສ່ຕົວນຳເຂົ້ານີ້ ແລ້ວພິມລາຄາສັ່ງຊື້ໄປ. ຈະອອກມາ ຕົວຢ່າງວ່າໃນທີ່ນີ້ ຖ້າຂ້ອຍສັ່ງຊື້ໄປສາມລາຍການ ແຕ່ບັງເອີນມັນມາຢູ່ສອງລາຍການ ມາຢູ່ສອງລາຍການ ສາມາດປ່ຽນໄດ້ ລາຄາກໍສາມາດປ່ຽນໄດ້. ອັນນີ້ຄືວ່າໄປເປັນນຳເຂົ້າສິນຄ້າ. ແລ້ວຕໍ່ມາ ລົງມານີ້ ຖ້າແບບວ່າລູກຄ້າມາ ລູກຄ້າຢາກໄດ້ສິນຄ້າໃນສະຕັອກຂອງເຮົາ ແຕ່ບັງເອີນໃນສະຕັອກເຮົາບໍ່ມີສິນຄ້າເນາະ ແລ້ວລູກຄ້າຢາກຈອງໄວ້ ເຮົາມາບໍລິການເລີຍ. ແລ້ວຖາມວ່າລູກຄ້າຢາກໄດ້ສິນຄ້າຫຍັງແດ່ ແຕ່ວ່າຜູ້ສະໜອງມີດີວ່າມີສິນຄ້າຂອງໂປສເຕີ ABC ເຮົາຢາກໄດ້ໂປສເຕີ ABC ເນາະ ແລ້ວກໍປຶ້ມຂຽນໄວ້ເປັນສິບໜ້ານີ້ເນາະ ເຂົ້າໄປ ແລ້ວເຮົາຕ້ອງເລືອກລູກຄ້າວ່າ ລູກຄ້າຜູ້ໃດທີ່ມາຈອງ ຂ້າພະເຈົ້າເລືອກຂອງທີນາເລັກນີ້ປະ ແລ້ວເລືອກເຂົ້າໄປ. ອັນນີ້ຄືໃບປ່ຽນຈອງເນາະ ແລ້ວບາດນີ້ຂ້າພະເຈົ້າຊິຂໍນຳເອົາໃບປ່ຽນຈອງນີ້ໄປສັ່ງຊື້ສິນຄ້າໃຫ້ລູກຄ້າເນາະ. ທົດສອບປ່ຽນຈອງ ປ່ຽນຈອງ. ເຊິ່ງທັງສອງລາຍການນີ້ກຳລັງຈອງສິນຄ້າຢູ່ເນາະ ແລ້ວຂ້າພະເຈົ້າສັ່ງເລີຍ ສັ່ງສອງລາຍການນີ້ນະ ຈາກຜູ້ສະໜອງຂອງອິນດີ. ເຂົ້າໄປນະ ອັນນີ້ຄືມັນເປັນຈອງເນາະ ເຮົາຈອງຈາກການ ອັນນີ້ຄືມັນເປັນສັ່ງຊື້ເນາະ ເຮົາສັ່ງຊື້ຈາກການຈອງກ່ອນ. ແລ້ວບາດນີ້ຖ້າສິນຄ້າມາ ຖ້າສິນຄ້າໂດຍທີ່ລູກຄ້າມາຈອງນີ້ເຂົ້າມາ ແລ້ວມີນຳເຂົ້າ ແລ້ວກໍຄຳຖາມວ່າມີການຈອງກ່ອນໜ້າຫຼືບໍ່? ເຊິ່ງໃນທີ່ນີ້ ຕາຕະລາງຈອງຢູ່ໃນສະຖານະກຳລັງຈອງ ແລະ ຕາຕະລາງສັ່ງຊື້ຢູ່ໃນສະຖານະກຳລັງສັ່ງຊື້ເນາະ. ເວລາເຮົານຳເຂົ້າປັບນີ້ ມັນຈະອັບເດດໃນສະຖານະຈາກຈອງ ກຳລັງຈອງເປັນສະຖານະທີ່ນຳເຂົ້າສິນຄ້າແລ້ວ. ຈະນຳເຂົ້າເລີຍນະ. ນີ້ຄືໃບນຳເຂົ້າເນາະ. ແລ້ວຕໍ່ມາ ຖ້າລູກຄ້າຜູ້ທີ່ລາວມາຈອງສິນຄ້ານັ້ນ ລາວມາເອົາສິນຄ້າຂອງລາວ ທີນີ້ເຮົາເຂົ້າໄປໃນນີ້ເນາະ ເປັນການຂາຍ. ທີນີ້ເຮົາຖາມລູກຄ້າວ່າ ລູກຄ້າມີການຈອງໄວ້ເນາະ ຖ້າລາວໄດ້ມີການຈອງໄວ້ເນາະ ເຂົ້າທີ່ນີ້ນະ ທົດສອບ ລາວໄດ້ມີການຈອງໄວ້ຫຼືບໍ່. ເຊິ່ງລາວໄດ້ມີການຈອງໄວ້ສອງລາຍການນີ້ ຄືໂປສເຕີ ABC ກັບປຶ້ມ. ແລ້ວນີ້ໃຫ້ລາວໄປເອົາສິນຄ້າຈາກຮ້ານມາເລີຍ. ຕົວຢ່າງ ຖ້າສິນຄ້າມາ ແລ້ວເຮົາກໍຕ້ອງຖາມລູກຄ້າວ່າ ແນ່ນອນວ່າ ລູກຄ້າທີ່ສາມາດຈົງໄດ້ກໍຄືເປັນລູກຄ້າປະຈຳເນາະ. ຈຸດນີ້ເຮົາກໍຍິງລະຫັດບັດສະມາຊິກເຂົ້າໄປເນາະ. ຕົວຢ່າງ ຊຶ່ງໃນທີ່ນີ້ນະ ຂ້າພະເຈົ້າເອົາລາຄາຕົວນີ້ໄປວາດຢູ່ວ່າ 10 ຄະແນນໄດ້ 10 ຜ່ານໄດ້ 1 ຄະແນນເນາະ. ຊຶ່ງໃນທີ່ນີ້ 55 ຄະແນນຕ້ອງໄດ້ 5 ຄະແນນ. ຕົວຢ່າງວ່າຕົວນີ້ທີ່ໄດ້ເງິນເນາະ ຕົວຢ່າງວ່າເຂົາເຈົ້າບໍ່ມີເງິນໜ້ອຍ ເຂົາເຈົ້າເອົາໃຫ້ໃບ 100,000 ທີ່ຈະເປັນຄ່າລົບ ພາບລວມ ເຂົາເຈົ້າຕ້ອງຖອນໃຫ້ລູກຄ້າຢູ່ 45,000. ນີ້ຄືຂາຍສິນຄ້າ. ເອົາ ຕໍ່ໄປຂໍເຊີນຄະນະກຳມະການຖາມໄດ້ນະ. ຂໍຖາມເບິ່ງສະໄລ ເບິ່ງແຜນວາດລະດັບຊັ້ນເລີຍ. ຄືຢູ່ນີ້ອາຈານຢາກເສີມແຕ່ໃນເລື່ອງຂອງລາຍງານ ລາຍງານທີ່ເຮົາສ້າງມານີ້ກໍມີໜຶ່ງ ລາຍງານຂໍ້ມູນລາຍຈ່າຍລາຍຮັບເນາະ ແລ້ວກໍສິນຄ້າຂາຍດີ ສິນຄ້າໂປຣໂມຊັນ ຂໍ້ມູນລູກຄ້າເນາະ. ແຕ່ໃນນີ້ນີ້ ສິ່ງທີ່ອາຈານຢາກໃຫ້ຕື່ມກໍຄືເປັນລາຍງານສິນຄ້າທີ່ຍັງຢູ່ໃນສາງ ມີຫຍັງແດ່ ເທົ່າໃດແດ່ ແລ້ວກໍສິນຄ້າທີ່ເຫຼືອໜ້ອຍ ເພື່ອຈະສັ່ງຊື້ ມັນກໍຕ້ອງມີລາຍງານອອກມາກ່ອນ ກໍຕ້ອງມີລາຍງານສິນຄ້າຍັງເຫຼືອ ລາຍງານສິນຄ້າທີ່ຍັງໜ້ອຍ ເຫຼືອໜ້ອຍ ມີຕົວນັ້ນ. ແລ້ວໄປເບິ່ງສະໄລຕໍ່ໄປ. ໂອເຄ ຈຸດນີ້ບອກວ່າຈັດການຂໍ້ມູນ ຈັດການຂໍ້ມູນ. ໃນການຈັດການຂໍ້ມູນໃນທີ່ນີ້ ອາຈານມາສັງເກດເຫັນຢູ່ໃນ Data Store ມີຂໍ້ມູນພະນັກງານເນາະ ຂໍ້ມູນພະນັກງານຢູ່ໃນ D4 ແລ້ວຂໍ້ມູນ ບໍ່ແມ່ນ ຂໍ້ມູນລູກຄ້າ ໂທດ ຂໍ້ມູນລູກຄ້າໃນ D5 D5 ຂໍ້ມູນລູກຄ້າແມ່ນບໍ່? ແລ້ວຂໍ້ມູນລູກຄ້າໂຕນີ້ນະ ເອົາມາຈາກໃສ ເພື່ອຈະມາຈັດການ? ເອົາມາຈາກລູກຄ້ານີ້ ສະແດງວ່າຕ້ອງມີລູກຄ້າມາກ່ຽວຂ້ອງໃນໂປຣເຊສນີ້ ຫຼືກ່ອນຈະເອົາຂໍ້ມູນເຂົ້າໄປໃນໂຕນີ້ຫັ້ນນະ ກໍຕ້ອງມີຜູ້ກ່ຽວຂ້ອງເປັນລູກຄ້າເນາະ ສຳລັບຂໍ້ມູນເດ ຄັນບໍ່ຊັ້ນກໍບໍ່ສາມາດເອົາຂໍ້ມູນໃສ່ໄດ້. ເອົາຕໍ່ໄປອີກ ໂປຣເຊສສອງ ສັ່ງຊື້ສິນຄ້າ. ໂອເຄ ມາເບິ່ງຕົວຜູ້ສະໜອງ ຜູ້ສະໜອງຈາກໂປຣເຊສສັ່ງຊື້ສິນຄ້າ. ເຮົາເບິ່ງຂະບວນການໃນການສັ່ງຊື້ນະ ເມື່ອຮ້ານຄ້ານີ້ມີໃບສັ່ງຊື້ສິນຄ້າໄປໃຫ້ຜູ້ສະໜອງ ຜູ້ສະໜອງບໍ່ມີອີ່ສັງຕອບກັບມາໃຫ້ຮ້ານ ບອກວ່າ ດຽວນີ້ສິນຄ້າທີ່ສັ່ງຊື້ມານີ້ມັນໝົດ ຫຼືວ່າມັນບໍ່ມີ ຫຼືວ່າສັງຕ່າງ ຫຼືວ່າສະເໜີລາຄາສັງຕ່າງມາ ຕົວຢ່າງວ່າເຄີຍຊື້ຕົວນີ້ຫັ້ນ 10,000 ແຕ່ມາຮອດຊ່ວງນີ້ ໂອ້ ລາຄາມັນປ່ຽນເປັນ 15,000 ຊັ້ນ ຕ່າງບໍ່ມີການໂຕ້ກັບອອກຈາກຜູ້ສະໜອງມາຫາຜູ້ທີ່ ອັນນ່າ ຮ້ານເນາະ ຮ້ານມີແຕ່ລູກສອນອອກໄປຢ່າງດຽວ ຖືວ່າໄດ້ຮັບຜົນ. ແລະ ຕົວທີສອງນີ້ ການສັ່ງຊື້ສິນຄ້ານີ້ ຜູ້ໃດເປັນຜູ້ສັ່ງຊື້? ເຂົ້າໃຈ ເຂົ້າໃຈ. ອັນສຳລັບຕົວຜູ້ສະໜອງເປັນຫຍັງຄືຈະມີຜູ້ສະໜອງຢ່າງດຽວ ເພາະວ່າອັນນັ້ນໃນໂປຣເຊັສນີ້ ໂປຣເຊັສທີ່ສັ່ງຊື້ສິນຄ້າ ເປັນສັ່ງຊື້ສິນຄ້າຢ່າງດຽວ ເພາະວ່າເມື່ອເຮົາສັ່ງຊື້ໄປ ຍັງບໍ່ມີຂໍ້ມູນເຂົ້າມາ. ຕົວນີ້ຄືເມື່ອເຮົາສັ່ງຊື້ໄປ ເຮົາສັ່ງຊື້ໄປ ເຮົາຈະມີການສົ່ງໄປຫາຜູ້ສະໜອງ ແລ້ວໃນເວລານີ້ຜູ້ສະໜອງຈະບໍ່ມີການສົ່ງຫຍັງກັບເລີຍ ແລະ ເວລາທີ່ສົ່ງ ເວລາສົ່ງໃນຊ່ວງເວລາທີ່ນຳເຂົ້າສິນຄ້ານັ້ນ ແລ້ວຄຳຖາມທີສອງຄື ອັນນີ້ເປັນຜູ້ບໍລິຫານຜູ້ສັ່ງຊື້ຢ່າງດຽວ. ຕໍ່ໄປສະໄລຖັດໄປ ໂປຣເຊັສສາມ ນຳເຂົ້າສິນຄ້າ ນຳເຂົ້າສິນຄ້າ ນຳເຂົ້າສິນຄ້ານີ້ ຜູ້ໃດເປັນຜູ້ນຳ ເປັນຜູ້ມາຮັບສິນຄ້າຈາກລູກຄ້າ? ພະນັກງານບໍ່ ຫຼືວ່າຜູ້ບໍລິຫານ? ຜູ້ບໍລິຫານເຮັດວຽກ ແລ້ວມັນມີຕົວລະບຸບໍ່ວ່າສິນຄ້າຕົວນີ້ແມ່ນພະນັກງານຄົນນີ້ເປັນຜູ້ຮັບມາ? ຖ້າວ່າສິນຄ້າບໍ່ພໍ ສິນຄ້າອີ່ຫຍັງມີບັນຫາຕ່າງໆ ເຈົ້າຂອງຮ້ານກໍຕ້ອງໄດ້ນຳຕົວນີ້ແຫຼະເນາະ ຜູ້ເຂົ້າມານີ້ແຫຼະ. ອາຈານວ່າດາຕ້າສະຕໍມັນມີຄ່າພະນັກງານ ຕ້ອງມີຂອງພະນັກງານຜູ້ຮັບສິນຄ້າຂອງຜູ້ນັ້ນເນາະ. ຖ້າວ່າສິນຄ້າເສຍເດ້ ກໍຜູ້ນີ້ແຫຼະເປັນຜູ້ເຮັດຫັ້ນນະເນາະ ຄິດວ່າປະມານ. ຕົວລາຍງານກະເວົ້າເນາະ ລາຍງານກະເວົ້າໄປແລ້ວ. ມາເບິ່ງອັນ 1.1 ໜ້ອຍໜຶ່ງ ໂອເຄ ໂອເຄ ຕົວນີ້ເຮົາສັງເກດວ່າ 1.6 ຫັ້ນນະບໍ່ ຈັດການຂໍ້ມູນຜູ້ສະໜອງ ກະຕ້ອງມີຜູ້ສະໜອງບໍ່ ເປັນຜູ້ສົ່ງຂໍ້ມູນໃຫ້ບໍ່ ເຫັນບໍ່ 1.6 ນັ້ນລະ ນັ້ນລະ. ແລ້ວບາດນີ້ 1.5 ເດ້ ຈັດການຂໍ້ມູນລູກຄ້າເດ້ ບໍ່ ອັນເມື່ອກີ້ລະ 1.5 1.6 ຫັ້ນມີຜູ້ສະໜອງມາກ່ຽວຂ້ອງ ບາດນີ້ຈັດການຂໍ້ມູນລູກຄ້າ 1.5 ຄືບໍ່ເຫັນລູກຄ້າ ຄືບໍ່ເຫັນພະນັກງານມາສະໜອງຂໍ້ມູນໃຫ້ ມັນມີລູກຄ້າບໍ່? 1.5 ຈັດການຂໍ້ມູນລູກຄ້າເນາະ ຈັດການຂໍ້ມູນລູກຄ້າ ກະໜ້າຈະມີລູກຄ້າເປັນຜູ້ສະໜອງຂໍ້ມູນໃຫ້ເນາະ ຈຶ່ງດີ. ຄັນຖ້າບໍ່ມີລູກຄ້າມັນກະບໍ່ມີຂໍ້ມູນວ່າຊັ້ນເນາະ. ບາດນີ້ສາມ ເລເວລສອງຂອງໂປຣເຊັສສາມ ໂອເຄ ບ່ອນ 3.2 ຮັບສິນຄ້າ ຮັບສິນຄ້າໃນນີ້ ອັນມີບໍ່ວ່າ ອັນສິນຄ້າທີ່ເຮົາຮັບເຂົ້າມາໂຕນີ້ ແມ່ນຜູ້ໃດເປັນຜູ້ສົ່ງໃຫ້? ສິນຄ້າທີ່ຮັບມາ ເຮົາເບິ່ງດາຕ້າສະຕໍ ມີຂໍ້ມູນຫົວໜ່ວຍ ຂໍ້ມູນປະເພດສິນຄ້າ ຂໍ້ມູນສິນຄ້າ ຂໍ້ມູນຮັບສິນຄ້າ ຂໍ້ມູນລາຍລະອຽດຮັບສິນຄ້າ ແລະ ສິນຄ້າໂຕນີ້ຮັບມາຈາກໃຜ? ຕົວຢ່າງເນາະ ຮັບມາຈາກໃຜ? ກະຕ້ອງໄດ້ມີຕົວະ ກະຕ້ອງບັນທຶກຕົວະ. ເທື່ອສິນຄ້າມາໃຊ້ແລ້ວເບິດອາຍຸ ກະຕ້ອງໄດ້ໄປສົ່ງຄືນ ປະມານນັ້ນ. ບາດນີ້ອາຈານນຳໂຕພວກ EMV ເນາະ ກະຄືເຫັນປະມານນັ້ນ ວ່າມັນມີບາງສ່ວນທີ່ຕ້ອງໄດ້ເສີມ. ຮັລໂຫຼ ກ່ອນອື່ນກະຊົມເຊີຍແລ້ວເນາະ ວ່າໜ້າວຽກຫຼາຍ ວ່າເຮັດໄດ້. ອັນນີ້ຢາກເສີມຕື່ມຄືອາຈານອາມອນ ຄືລູກຄ້ານີ້ແຕ່ລະບໍລິສັດກະມີຢູ່ ແຕ່ວ່າບັດຄອນແທັກຄືບໍ່ເຫັນມີລູກຄ້າ. ໂຕ ໂປຣແກຣມນີ້ເຮັດເອງ ໂຕນີ້ ອັນເອົາມາບວກກັນນະ ຈຳນວນນີ້ ມັນຄິດວ່າມັນບໍ່ໂລຈິກປານໃດ. ເຈ້ຍ A4 ໜຶ່ງຕັດມາບວກກັບປຶ້ມໜຶ່ງຫົວ ອອກຈຳນວນ ມັນບວກກັນບໍ່ໄດ້ ທຳມະດາລະ ແຕ່ວ່າບວກເອົາຕົວເລກມັນບວກໄດ້ ແຕ່ມັນບໍ່ໂລຈິກ ມັນກະໜຶ່ງຄົນບວກກັບໜຶ່ງຖ້ວຍອອກເປັນເທົ່າໃດຊີ້ ອັນນີ້ມັນຫົວໜ່ວຍບໍ່ຄືກັນ ມັນບວກກັນບໍ່ໄດ້ ແຕ່ວ່າຕົວເລກມັນບວກໄດ້ ແຕ່ວ່າຫົວໜ່ວຍມັນນັບກັນບໍ່ໄດ້. ອັນຕົວຈຳນວນ ເບິ່ງໂປຣແກຣມເບິ່ງ ຄືວ່າເຮັດ ອັນຢາກຮູ້ລາຍການມັນກະ ມັນອອກມາແລ້ວ ມັນກະເປັນເບິ່ງໂປຣແກຣມ. ເປັນການສັ່ງຊື້ ຫຼືວ່າສັ່ງຫຍັງຕ່າງໆ ໃຫ້ນ້ອງເຫັນວ່າ ກໍບວກຈຳນວນອອກມານະ. ລອງສົມມຸດສັ່ງຊື້ໄດ້ນະ ສັ່ງແນວຕ່າງກັນນະ ບໍ່ແມ່ນຊະນິດດຽວກັນ. ສົມມຸດສັ່ງປຶ້ມກັບບິກ ປຶ້ມ ສັ່ງປຶ້ມ ແລ້ວກະອັນນີ້ເວລາເຮັດໃບບິນ ລອງເບິ່ງ ເດ້ ອອກລວມຈຳນວນສອງ ເຈ້ຍໜຶ່ງອັນ ແລ້ວກະມັນເປັນສອງ ລາຍງານອັນນີ້ ຫຼືວ່າຜູ້ຕ້ອງການຢາກໄດ້ແນວນີ້. ສົມມຸດວ່າຕົວນີ້ 10 ສົມມຸດວ່າເຈ້ຍ 10 ອັນເນາະ ສົມມຸດວ່າອັນນັ້ນປຶ້ມຮຽນນີ້ກໍສາມ ກໍຊິບວກແປດ ແລ້ວກໍ ປ່ຽນເປັນລາຍການ ປ່ຽນລວມ. ອັນເວລາເຈົ້າໄລ່ເງິນເນາະ ບາງທີຖອນເງິນປັບ ວ່າຕ້ອງໄດ້ສະເພາະອິນເຕີອອກ ອິນເຕີອອກ ໂຕນັ້ນບໍ່ຫາຍ ເປັນໂຕຍັງຄ້າງ ໂຕລິສມັນຄ້າງຢູ່ວ່າ ມັນຫາຍແລ້ວແມ່ນເນາະ. ເອົາ ອາຈານຂໍຖາມແດ່ ຄືວ່າໃນລະບົບຂອງພວກເຮົານີ້ນະ ມີການແຈ້ງບໍ່ວ່າ ສົມມຸດວ່າມີລາຍການຈອງຈັກລາຍການ ຫຼືວ່າເວລາເຮົາຊິເຂົ້າເບິ່ງການຈອງ ເຮົາຕ້ອງໄດ້ຄີລະຫັດເຂົ້າທຸກຄັ້ງ? ເພາະວ່າປົກກະຕິຄັນວ່າລະບົບການຈອງເນາະ ໃນລະບົບການສັ່ງຊື້ນີ້ຄວນມີໄວ້ແຈ້ງເຕືອນວ່າ ສົມມຸດວ່າມີການຈອງລູກຄ້າຈັກລາຍການຈັ່ງຊີ້ ເຮົາຈຶ່ງຈະນຳການສັ່ງຊື້ໄດ້ເນາະ. ແລ້ວບາດນີ້ອາຈານຂໍຖາມເລີຍວ່າ ໃນສິນຄ້າຫຼັກໆຂອງຮ້ານຂອງເຮົານີ້ແມ່ນມີຫຍັງແດ່? ຂາຍປຶ້ມ. ກໍຈະມີແຕ່ຂາຍປຶ້ມ ຢ່າງເຊັ່ນປຶ້ມນີ້ອາດຈະນຳມາຈາກໄທ ລາວ ຈີນເນາະ ສ່ວນຂາຍປຶ້ມນີ້ກໍນິທານເນາະ ແລ້ວກໍຖ້າຈະນຳມາກໍມີແຕ່ຂາຍແບບອຸປະກອນປ້ອງກັນທົ່ວໄປ ຢ່າງເຊັ່ນ ດິນສໍ. ມີຂໍ້ຕອບນະ ຄັນຖ້າໄອ້ສິນຄ້າມາໃໝ່ເນາະ ເຮົາມີແຕ່ generate barcode ໃໝ່ໃຫ້ເລີຍ. ແຕ່ວ່າສົມມຸດວ່າສິນຄ້າຕົວອື່ນທີ່ເປັນຂອງເດັກນ້ອຍເນາະ ມີ barcode ມາ ນ້ອງກໍຕ້ອງ generate ໃໝ່. ແລ້ວ generate ໃໝ່ ເປັນພາບນັ້ນເລີຍ ເພາະວ່າລະບົບຂອງເຮົາທຳໃນເລື່ອງຂອງ IDA ເນາະ. ແລ້ວເວລາເຮົານຳເຂົ້າສິນຄ້າເນາະ ສົມມຸດກໍລະນີວ່າສິນຄ້າທີ່ວ່າຄ້າງຢູ່ນະ ມີການແຈ້ງເຕືອນບໍ່ວ່າຕົວນີ້ຍັງຄ້າງຢູ່ ຫຼືວ່າເວລານຳເຂົ້າສິນຄ້າມາຈາກໃດ ສັ່ງຊື້ນຳເຂົ້າໄດ້ເລີຍ ຈາກໄທທີ່ບໍ່? ເຮົາສັ່ງຊື້ປຶ້ມເນາະ 10 ຫົວ ມັນມາແຕ່ແປດ ຍັງສອງ ມັນເພາະລະບົບຫຍັງ? ອັນນີ້ລະບົບ perform ເນາະ ລະບົບ perform ທີ່ເຮົາມີນີ້ ກໍສາມາດນຳເຂົ້າໄປເລີຍ. ຮຽກວ່າຂ້າພະເຈົ້າສັ່ງຢູ່ 10 ລາຍການ ແຕ່ມາຢູ່ແປດລາຍການເນາະ. ແລ້ວເຂົາເຈົ້າກໍໄປແກ້ໄຂຕາມໃບເບດວ່າ ມາແປດລາຍການ ຈະໄປແກ້ໄຂໃນສິ່ງຕ່າງໆເຂົ້າມາ ແກ້ໄຂແລ້ວກໍເຂົ້າໄປ. ນີ້ນະ ຕົວນີ້ນຳເຂົ້າ ຕົວນີ້ເນາະ ເມື່ອກີ້ຂ້າພະເຈົ້າສັ່ງຢູ່ແຕ່ 10 ລາຍການ ບາດນີ້ມັນມາຢູ່ແປດລາຍການ ເຈົ້າກໍສາມາດເກັບລາຄາກໍເຊັ່ນກັນເນາະ ສາມາດແກ້ໄຂໄດ້ ຢ່າງເຊັ່ນວ່າຕົວນີ້ເປັນ 20,000 10,000 ບໍ. ເນາະ ລາຄານີ້ແມ່ນລາຄາຫຍັງ? ລາຄາຊື້ ຫຼືວ່າລາຄາຂາຍ? ນີ້ລາຄາ export ລາຄາຊື້. ແລ້ວລາຄາຂາຍມັນຕ່າງກັນໃດ? ລາຄາຂາຍເຮົາໄປຈັດການຢູ່ໃນຂອງຈັດການສິນຄ້າ ເຮົາໄປຈັດການຢູ່ໃນຕະຫຼາດສິນຄ້ານະຄັບ. ແລ້ວ ແລ້ວ ແລ້ວລາຄາຕໍ່ໜ່ວຍ ທີ່ດຽວເຂົ້າມາຄົບບໍ່? ດຽວສອງລາຍການເນາະ ເບິ່ງດູ. ໂອ້ ອັນນີ້ຂໍອະໄພນຳ ລະບົບຂອງນີ້ສາມາດແຈ້ງເຕືອນໃນສ່ວນນີ້ໄດ້. ທາງນອກສອບຖາມເລີຍ ສົນໃຈ ດຽວກັບຄືນໄປ ເຂົາຊິຊື້ຢູ່ 100 ມີຈຳນວນ 100 ຈຳນວນນັກຮຽນ 100 ບໍ່? ຊື້ປ່ຽນຈຳນວນຈາກໜຶ່ງເປັນ 100 ບໍ່? ຖ້າວ່າຕັ້ງມີ 100 ແພັກ ຕ້ອງມີ 100 ເທື່ອ. 100 ເທື່ອ. ເຮັດບໍ່ໄດ້ບໍ່? ຕ້ອງໄດ້ຍິງໄປຕະຫຼອດເນາະ. ແມ່ນລະ ຕ້ອງຍິງ. ອັນນີ້ນີ້ລະບົບເຮົານີ້ຕ້ອງເຮັດຂອງເຮົາໄວ້ເນາະ. ຖ້າເຮົາໄປຂາຍ ເຂົ້າໃຈຢູ່ວ່າມັນເປັນຮ້ານຂາຍເຄື່ອງຍ່ອຍເນາະ ແຕ່ມັນມີໂອກາດເດ້ ມີໂອກາດ. ສົມມຸດວ່າເຈົ້າຂາຍໂຊຟາຄອງຄອງຊີ້ເນາະ ດຽວນີ້ຂ້ອຍຊິຈ້າງສຳມະນາ ມີພະນັກງານຢູ່ 80 ຄົນ ຕ້ອງໄປຊື້ ເຈົ້າກໍຍິງ 80 ຄັ້ງ ພະນັກງານແຂນລອຍ ຂ້າງເຂົາໃຫຍ່ ເຂົາລະເທື່ອຜູ້ຊາຍອາດຈະດີໃຈ ຜູ້ຍິງບໍ່ດີໃຈແລ້ວ ບັດນີ້ກ້າມໃຫຍ່ໂພດ ເຈົ້າຕ້ອງເສຍເງິນມາໃຫ້ຂ້ອຍ ຕ້ອງເຮັດວຽກຢູ່ຮ້ານເຈົ້າ ແລ້ວເຮັດໃຫ້ຂ້ອຍບໍ່ງາມ ຈັ່ງຊີ້ນະເນາະ. ຈ້າ ຈ້າ. ອັນນີ້ຄືໜຶ່ງບາດທີ່ເນາະ. ຂໍອີກໜ້ອຍໜຶ່ງ ເພາະວ່າເພື່ອຈະເສີມໃຫ້ມັນດີຂຶ້ນເນາະ. ແລ້ວໄປກັບຄືນໄປທີ່ຂໍ້ມູນສິນຄ້າ. ໂອເຄເນາະ ອັນເກົ່າຫັ້ນແຫຼະ ມີໄຊ A A B C ເນາະ. ໂຕນີ້ນ້ອງລອງຂຽນ ປ່ຽນເອົາສູນອອກ ເລກສູນໜຶ່ງ ລາຄາຂາຍ ເອົາເລກສູນອອກ ເລກສູນ. ໂອເຄ ອັນນີ້ລອງ ໄດ້ບໍ່? ນີ້ ມັນຕ້ອງຟ້ອງແມ່ ມັນຕ້ອງຟ້ອງກັບລາຄາຊື້ມາແມ່. ນີ້ ເຈົ້າຂອງຮ້ານຄ້າອື່ນເລີຍບາດນີ້ ບອກແບບໃດກໍຊິກັບມາຖາມ. ມື້ນັ້ນ ມື້ຂຶ້ນເງິນຂຶ້ນຄຳໃຫ້ບອກເລີຍນະ ລາຄາຂາຍມັນກໍ ຢ່າງໜ້ອຍຕ້ອງໃຫຍ່ກວ່າ ຫຼື ເທົ່າກັບລາຄາຊື້. ລາງເທື່ອຂ້ອຍຢາກຂາຍອອກໄປຊື່ໆ ແລ້ວກໍຂາຍລາຄາເດີມ ແຕ່ບໍ່ມີຈັກເທື່ອຮ້ານຂາຍເຄື່ອງໃດຊິຂາຍຖືກກວ່າລາຄາຊື້. ເນາະ ຊັ້ນເຮົານະ ໂດຍພາບລວມຂອງລະບົບນີ້ ໂອເຄ ໃຊ້ໄດ້ແລ້ວ ຕ່າງແຕ່ວ່າບັນຫາທີ່ຈະເອົາໄປໃຊ້ຈິງເນາະ ມັນຕ້ອງຄືເຖິງຄືນີ້. ບາດນີ້ສົມມຸດວ່າ ເອົາ ຂໍເບິ່ງອີກໜຶ່ງລາຍການ ລາຍການເພິ່ນມີຫຍັງ ລ້ຽງລູກຫຍັງ ຕົວນັ້ນແຫຼະ ມີສາມແມ່ນບໍ່? ລອງໄປຊື້ຕົວນີ້ເບິ່ງ ຂໍຊື້ ນ້ອງລອງຍິງຊິ 5 ໂມງ ກັບໄປຊື້ເດີ ມີບໍ່? ມີບໍ່? ເຂົາປ່ຽນຕົວໃໝ່ບໍ່ ອາຈານ? ເພາະວ່າຕົວນີ້ ຕົວໃດນີ້? ກໍລະຫັດມັນມານຳ ໄປກັບໄປເບິ່ງຂໍ້ມູນກ່ອນ ຂໍ້ມູນ ກັບໄປເອົາລະຫັດໄປ ຊອກລະຫັດໃຫ້ອາຈານຕົວໜຶ່ງກ່ອນລະ. ກົດຫຍັງ ໂປສເຕີມີບໍ່? ໂປສເຕີ ເອົາໂປສເຕີ ເອົາໂປສເຕີ ບໍ່ ໂປສເຕີ ໂປສເຕີ ໂປສເຕີ. ລອງຍິງເບິ່ງ. ຈະຟ້ອງ ອາຈານ ຈະຟ້ອງວ່າຈຳນວນທີ່ຂາຍສິນຄ້າ ຈຳນວນສິນຄ້າໃນສາມບໍ່ມີແລ້ວ. ຕ້ອງຂາຍແລ້ວ ມັນຄ່ອຍຕັດສະຕັອກເນາະ. ຂາຍມາ ຂາຍ ບໍ່ຕ້ອງຂາຍໂລດ. ນີ້ມັນກໍ ຂາຍໂລດ. ເບິ່ງ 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 ຂາຍແລ້ວມັນຕັ້ງແລ້ວສະຕັອກ. ແລ້ວສິນຄ້າໃດທີ່ຂາຍດີ?